ຫິມະກຳລັງລົງ. ເບິ່ງລົດຂ້າພະເຈົ້າດ້ວຍນີ້ນະ ຕື່ນມາຫິມະ ມື້ນີ້ຫິມະລົງ. ວານນີ້ບໍ່ມີຫິມະ ມື້ນີ້ມັນລົງແຫຼະ ເຫັນບໍ່ ລົງ ເລີ່ມລົງເຍື້ອຍໆ. ນີ້ຊິອອກໄປທະນາຄານ ຕ້ອງໄດ້ມາກວາດລົດແບບນີ້ແຫຼະ ຫິມະລົງ. ຢາກໃຫ້ພີ່ນ້ອງເຮົາເຫັນ ແຕ່ຈັກໜ້ອຍເຂົາກໍມາກວາດ ມີລົດມາກວາດ ກວາດອັນນີ້ນະ ກວາດໄປແລ້ວກໍເອົາເກືອມາໂຮຍ ເພື່ອມັນຈະບໍ່ມື່ນ. ອັນນີ້ແມ່ນ ເຫັນບໍ່? ຄັນຈອດຢູ່ນອກເປັນຈັ່ງຊີ້ ແຕ່ວ່າມື້ຄືນນີ້ຄິດວ່າຫິມະຊິບໍ່ລົງ ເລີຍຈອດຢູ່ນອກ. ນີ້ແຫຼະພີ່ນ້ອງ ຢາກໃຫ້ເຫັນອັນນັ້ນນະ ການດຳລົງຊີວິດຢູ່ພີ້ນະ ຖະໜົນຫົນທາງຈະເປັນແບບນີ້ໝົດ ໄຮເວເປັນຫຍັງຄືກັນ. ຖ້າເຂົາບໍ່ຈະເລີນນະ ເຂົາຈະຢູ່ບໍ່ໄດ້ບ້ານນີ້ ເຫັນບໍ່? ບໍ່ແມ່ນກວາດລ້າໆເດ້ ແລ້ວເຂົາຈະມາກວາດໄປຖິ້ມອີກຫິມະນີ້. ແຕ່ວ່າເຂົາໃຫ້ມັນຕົກລົງຫຼາຍໆ ແລ້ວມັນເຕັມຖະໜົນແລ້ວເຂົາຈະມາກວາດໄປຖິ້ມ. ເຂົາໃຊ້ເງິນງົບປະມານມະຫາສານ. ເບິ່ງຫຼັງຄາເຮືອນຂ້າພະເຈົ້າເຕັມດ້ວຍຫິມະ ເຫັນບໍ່? ຂໍໄຂເອົາອັນກວາດຫິມະກ່ອນເດີ. ຕ້ອງໄດ້ກວາດຫຼັງຄາ. ຖ້າວ່າລົງແຮງໃນອັນນີ້ກໍຕ້ອງໄດ້ໃສ່ເກືອ ນີ້ແຫຼະ ເອົາເກືອປະໄວ້ນີ້. ຖ້າວ່າມັນມື່ນແທ້ໆ ນີ້ແມ່ນເກືອສຳລັບຊິໂຮຍຖະໜົນເດ້ ເກືອທະເລໃຫຍ່ເມັດໃຫຍ່ຫັ້ນນະ. ໜາວເດ້ ມື້ນີ້ກໍໄດ້ ບໍ່ແມ່ນບໍ່ໜາວເດ້. ປ້າຊິຈອດຢູ່ໃນບໍ່? ບໍ່ ບໍ່ ປ້າຊິໄປບັງກ່ອນ. ບັງຈັ່ງໃດມັນປິດ? ບໍ່ ໄປປິດ ເຮົາກໍໄປດີເຊຊື່ໆ ເອົາປ້າໄປ. ມັນກ້າມຂຶ້ນ ແຫວນນີ້ມັນຈົນແຂງນະ. ກວາດຫິມະອອກໄປແລ້ວ ຈັກໜ່ອຍກໍຊິມາໃຊ້ຈັກດູດຫິມະອອກຈາກທາງເຂົ້ານີ້ອີກ. ເຫັນບໍ່ພີ່ນ້ອງ ຢູ່ໃນບ້ານນີ້ກໍມີ 2-3 ເດືອນນີ້ແຫຼະລຳບາກ ແຕ່ກໍບໍ່ເປັນຫຍັງ ເພາະວ່າເຮົາມີອິດສະຫຼະພາບເນາະ. ເອົາ ຂໍລົງຄລິບຊະກ່ອນ ແລ້ວກໍຈັ່ງຖ່າຍເບິ່ງເວລາຂັບລົດໄປບາດນີ້ເນາະ.